ສະບາຍດີໝູ່ເພື່ອນທຸກໆຄົນ, ມື້ນີ້ຂໍນຳສະເໜີກ່ຽວກັບບົດລາຍງານຂອງວິຊາຈັນຍາບັນທາງທຸລະກິດ ແລະ ມື້ນີ້ຂໍນຳສະເໜີກ່ຽວກັບປະເທດຍີ່ປຸ່ນ, ບໍ່ວ່າຈະເປັນທີ່ຕັ້ງ ແລະ ປະຫວັດສາດຄວາມເປັນມາຂອງປະເທດ, ທາງດ້ານການເມືອງ, ເສດຖະກິດ, ການປົກຄອງ ແລະ ສັງຄົມການເປັນຢູ່ຂອງປະຊາຊົນຍີ່ປຸ່ນ, ເຊິ່ງຈະເປັນຈັ່ງໃດນັ້ນ ຂໍໃຫ້ທຸກຄົນຕິດຕາມຮັບຊົມ ແລະ ຮັບຟັງພ້ອມໆກັນ. ດ້ານທີ່ຕັ້ງ, ຍີ່ປຸ່ນແມ່ນລັດທີ່ມີເອກະລາດ, ເປັນໝູ່ເກາະໃນອາຊີຕາເວັນອອກ, ຕັ້ງຢູ່ແຄມມະຫາສະໝຸດປາຊີຟິກ, ຢູ່ນອກຝັ່ງທະເລທາງຕາເວັນອອກຂອງອາຊີແຜ່ນດິນໃຫຍ່, ທິດຕາເວັນຕົກຕິດກັບແຫຼມເກົາຫຼີ ແລະ ຈີນ, ກັບທະເລຍີ່ປຸ່ນທີ່ຖືກກັ້ນກັນຢູ່, ທິດເໜືອຕິດກັບປະເທດຣັດເຊຍ ກັບທະເລໂອຄອສເປັນເສັ້ນແບ່ງຊາຍແດນ. ຍີ່ປຸ່ນມີເນື້ອທີ່ຫຼາຍກວ່າ 377,930 ກິໂລຕາແມັດ, ເຊິ່ງຖືກຈັດຢູ່ໃນອັນດັບທີ 61 ຂອງໂລກ. ບັນດາເກາະມີຈຳນວນເກາະ ແລະ ພູເຂົາຈຳນວນໜຶ່ງ ເຊັ່ນ ພູເຂົາໄຟຟູຈິ, ພູທີ່ສູງທີ່ສຸດໃນປະເທດ. ປະຊາກອນຂອງຍີ່ປຸ່ນແມ່ນໃຫຍ່ທີ່ສຸດເປັນອັນດັບທີ 10 ຂອງໂລກ, ປະມານ 128 ລ້ານຄົນ. ນະຄອນຫຼວງຂອງປະເທດຍີ່ປຸ່ນແມ່ນໂຕກຽວ. ຖ້າສົມທຽບກັບພື້ນທີ່ຕົວເມືອງ, ຈະກາຍເປັນຕົວເມືອງທີ່ໃຫຍ່ທີ່ສຸດໃນໂລກ, ໂດຍມີປະຊາກອນຫຼາຍກວ່າ 30 ລ້ານຄົນ. ໃນດ້ານຄວາມເປັນມາຂອງຍີ່ປຸ່ນ, ຕົວອັກສອນຄັນຈິຂອງຊື່ຍີ່ປຸ່ນແປວ່າ ຖິ່ນກຳເນີດຂອງດວງອາທິດ, ຈຶ່ງໃຫ້ມັກຊື່ເອີ້ນວ່າດິນແດນແຫ່ງອາທິດອຸໄທ. ຈາກການວິໄຈທາງໂບຮານນະຄະດີ ລະບຸວ່າມະນຸດອາໄສໃນຍີ່ປຸ່ນປັດຈຸບັນຄັ້ງທຳອິດຕັ້ງແຕ່ຍຸກຫີນເກົ່າ. ການກ່າວຮອດຍີ່ປຸ່ນເປັນລາຍລັກອັກສອນຄັ້ງທຳອິດ ປາກົດໃນບັນທຶກຂອງລາຊະສຳນັກຈີນຕັ້ງແຕ່ສະຕະວັດທີ 1. ຍີ່ປຸ່ນໄດ້ຮັບອິດທິພົນຈາກຈີນໃນຫຼາຍດ້ານ ເຊັ່ນ ພາສາ, ການປົກຄອງ, ວັດທະນະທຳ, ແຕ່ໃນຂະນະດຽວກັນກໍມີການປັບປ່ຽນໃຫ້ເປັນເອກະລັກຂອງຕົນເອງ, ຈຶ່ງເຮັດໃຫ້ຍີ່ປຸ່ນມີວັດທະນະທຳທີ່ໂດດເດັ່ນມາຈົນຮອດປັດຈຸບັນ. ຫຼາຍສະຕະວັດຕໍ່ມາ, ຍີ່ປຸ່ນກໍຮັບເອົາເທັກໂນໂລຈີຈາກຕາເວັນຕົກ ແລະ ນຳມາພັດທະນາປະເທດຈົນກາຍເປັນປະເທດທີ່ກ້າວໜ້າ ແລະ ມີອິດທິພົນຫຼາຍທີ່ສຸດໃນອາຊີຕາເວັນອອກ. ຫຼັງຈາກແພ້ສົງຄາມໂລກຄັ້ງທີ 2, ຍີ່ປຸ່ນກໍມີການປ່ຽນແປງທາງການປົກຄອງ ໂດຍການໃຊ້ລັດຖະທຳມະນູນໃໝ່. ບົດບາດຂອງຜູ້ນຳດ້ານຈິດວິນຍານທີ່ມີຜົນຕໍ່ການປູກຝັງຈິດສຳນຶກດ້ານຈັນຍາບັນຂອງຄົນຍີ່ປຸ່ນ ມີວັດທະນະທຳສົນໃຈການຮຽນຮູ້, ການອ່ານ, ການແກ້ໄຂບັນຫາ ແລະ ການພັດທະນາຕົນເອງມາດົນນານແລ້ວ, ແມ້ແຕ່ໃນຍຸກໂຊກຸນ ໂຕກຸງາວະ ທີ່ປິດປະເທດມາ 250 ປີ, ກໍມີປະຊາກອນຊາຍທີ່ຮູ້ໜັງສືຄິດເປັນສັດສ່ວນສູງກວ່າປະເທດໃນຢູໂຣບໃນຍຸກສະໄໝດຽວກັນ. ສ່ວນໃຫຍ່ແມ່ນພວກຊົນຊັ້ນຊາມູໄລ, ເຊິ່ງເປັນທັງຂຸນນາງ ແລະ ຂ້າລາຊະການ ແລະ ທະຫານ ທີ່ກະຈາຍຕົວຢູ່ທົ່ວປະເທດ, ເພາະຍີ່ປຸ່ນມີການປົກຄອງແບບ ກຶ່ງກະຈາຍອຳນາດ ແລະ ມີການພະຍາຍາມສຶກສາຮຽນຮູ້ຈາກປະເທດອື່ນ ເພື່ອດັດແປງມາໃຊ້ໃຫ້ເໝາະສົມກັບສັງຄົມຂອງຕົນເອງ ເຊັ່ນ ການປັບປ່ຽນລັດທິຂົງຈື້ ສາສະໜາພຸດໃຫ້ເຂົ້າກັບຄະຕິຊິນໂຕ, ຄະຕິບູຊິໂດຂອງຊົນຊັ້ນຊາມູໄລ, ເຊິ່ງຖືວ່າມີກຽດຢ່າງສູງສຸດ. ບົດບາດຂອງຜູ້ນຳທາງປັນຍາທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ ໂດຍທ່ານ ຊິນໂຊ ອາເບະ ນາຍົກລັດຖະມົນຕີຍີ່ປຸ່ນ ໄດ້ຂຶ້ນຄອງອຳນາດອີກຄັ້ງໃນປີ 2002 ໂດຍທ່ານໃຫ້ຄຳໝັ້ນສັນຍາວ່າຈະຟື້ນຟູເສດຖະກິດຍີ່ປຸ່ນໃຫ້ຍິ່ງໃຫຍ່, ເນັ້ນເພີ່ມງົບປະມານໃຊ້ຈ່າຍ ແລະ ນະໂຍບາຍຂອງທະນາຄານກາງແຫ່ງຍີ່ປຸ່ນ ໄດ້ມີນະໂຍບາຍອາເບະໂມນິກ. ໃນເວລານັ້ນ, ເສດຖະກິດຍີ່ປຸ່ນກຳລັງຫຼຸດລົງ. ຍີ່ປຸ່ນຈາກທີ່ເຄີຍເປັນປະເທດ ຈາກທີ່ມີນະວັດຕະກຳໃໝ່ໆທີ່ນຳໜ້າ, ຈົນກາຍເປັນປະເທດທີ່ເປັນຜູ້ຕາມຫຼັງມາດົນນັບ 10 ປີ. ເຊິ່ງໜຶ່ງໃນໝາກຜົນຂອງອາເບະໂນມິກກໍຄືການທ່ອງທ່ຽວ. ກ່ອນໜ້ານີ້ຍີ່ປຸ່ນເຄີຍຈຳກັດຈຳນວນນັກທ່ອງທ່ຽວ ແລະ ປ່ຽນມາເປັນປະເທດທີ່ອ້າແຂນຮັບນັກທ່ອງທ່ຽວຈາກທົ່ວໂລກໄດ້ເຕັມທີ່. ອາເບະເປັນຜູ້ນຳທີ່ສະຫຼາດຫຼັກແຫຼມ, ເປັນຜູ້ນຳຕ່າງຊາດຄົນທຳອິດທີ່ຮູ້ຈັກເຂົ້າຫາຜູ້ນຳຊາດລະດັບໂລກ ແລະ ຫາລືກັບປະທານາທິບໍດີ ໂດນັລ ທຣຳ. ສາສະໜາ, ປັດຊະຍາ ແລະ ຄວາມເຊື່ອທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ສາສະໜາ ແລະ ຄວາມເຊື່ອໃນຍີ່ປຸ່ນ ຍີ່ປຸ່ນກໍຄືປະເທດອື່ນໆໃນທະວີບອາຊີ ກໍມີຄວາມເຊື່ອຖືຂອງຕົນເອງ, ບໍ່ວ່າຈະເປັນຄວາມເຊື່ອຖືໄດ້ຜ່ານຈາກອະດີດຂອງປະຊາຊົນຍີ່ປຸ່ນ ຫຼື ຄວາມເຊື່ອຖືທີ່ແຜ່ລາມມາຈາກປະເທດໃກ້ຄຽງ ແລະ ນຳໃຊ້ເພື່ອກາຍເປັນຄວາມເຊື່ອຖືຂອງຕົນເອງ. ຍີ່ປຸ່ນມີຄວາມເຊື່ອຖືຕາມປະເພນີກ່ຽວກັບການນະມັດສະການພະເຈົ້າ ແລະ ຜີສາງໃນທຳມະຊາດ, ລວມທັງບັນພະບຸລຸດ, ໂດຍມີຜູ້ນຳຊົນເຜົ່າດຳເນີນພິທີກຳຕ່າງໆ ຈົນກວ່າຍີ່ປຸ່ນໄດ້ຖືກລວມເຂົ້າກັນເປັນໜຶ່ງດຽວ ພາຍໃຕ້ການນຳພາຂອງຄອບຄົວຕະກູນຢາມາໂຕະ. ຄວາມເຊື່ອທີ່ຫຼາກຫຼາຍແມ່ນສົມມຸດເຂົ້າໃນສາສະໜາຊິນໂຕະ. ບົດບາດຂອງສະຖາບັນຄອບຄົວທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ຍີ່ປຸ່ນບໍ່ພຽງແຕ່ບັນດາປະເທດທີ່ພັດທະນາແລ້ວໃນເອີຣົບ ແລະ ອາເມລິກາເທົ່ານັ້ນ. ໃນປະເທດຍີ່ປຸ່ນມັກຈະເປັນຄອບຄົວດ່ຽວ. ໃນປັດຈຸບັນຄອບຄົວໂສດມີແຕ່ຄູ່ຜົວເມຍເທົ່ານັ້ນ. ພັນລະຍາ ແລະ ລູກທີ່ຍັງບໍ່ໄດ້ແຕ່ງດອງ ຫຼື ໜຶ່ງໃນພໍ່ແມ່ ແລະ ລູກທີ່ເປັນໂສດ ມີເຖິງ60%ຂອງຄອບຄົວທັງໝົດ. ຄອບຄົວກ່ອນສົງຄາມ ແລະ ລະຫວ່າງສົງຄາມ. ຄອບຄົວຍີ່ປຸ່ນໂດຍທົ່ວໄປກ່ອນສົງຄາມຈະເປັນຄອບຄົວທີ່ປະກອບມີສາມລຸ້ນຂອງສະມາຊິກ ໄດ້ແກ່ ພໍ່ແມ່, ລູກ ແລະ ຫຼານທີ່ອາໄສຢູ່ນຳກັນ. ສົງຄາມ ແລະ ຄອບຄົວທີ່ທັນສະໄໝ. ຮູບພາບຂອງຄອບຄົວທີ່ກ່າວມາຂ້າງເທິງໃນໄລຍະຜ່ານມາ, ຮູບພາບຂອງສາມີທີ່ຍິ່ງໃຫຍ່, ຜູ້ທີ່ຖືສິດທີ່ຜູກຂາດໃນການເປັນຜູ້ນຳໃນທຸກກໍລະນີ, ໂດຍບໍ່ສົນເລື່ອງຈະກ່ຽວກັບກົດລະບຽບເຮືອນ ຫຼື ການສຶກສາ. ການແຕ່ງງານຂອງເດັກນ້ອຍໄດ້ສິ້ນສຸດລົງແລ້ວ, ສາມີສົມເຫດສົມຜົນແມ່ນການຍອມຮັບຄວາມຄິດຈາກພັນລະຍາ ແລະ ລູກຂອງພວກເຂົາໃນປັດຈຸບັນ ແລະ ໃນເວລາດຽວກັນ, ອັດຕາສ່ວນຂອງການຜະລິດຕະພັນໄຟຟ້າ, ສິ່ງນີ້ຊ່ວຍຫຼຸດຜ່ອນເວລາໃນການເຮັດວຽກເຮືອນ ພ້ອມກັບເດັກນ້ອຍຈຳນວນໜ້ອຍໜຶ່ງ, ສົ່ງຜົນໃຫ້ເວລາພໍ່ແມ່ສັ້ນ. ດ້ວຍເຫດຜົນນີ້, ມັນສາມາດເຫັນໄດ້ວ່າແມ່ບ້ານທີ່ເຮັດວຽກຢູ່ນອກເຮືອນ ເພື່ອຊອກຫາຄຸນຄ່າໃນການດຳລົງຊີວິດ ແທນທີ່ຈະເຮັດວຽກເຮືອນດຽວເທົ່ານັ້ນ. ບົດບາດຂອງສະຖາບັນການສຶກສາທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ລະບົບການສຶກສາຂອງຍີ່ປຸ່ນເຊື່ອວ່າ ເພື່ອເຮັດໃຫ້ເດັກນ້ອຍເຕີບໃຫຍ່ ກາຍເປັນບຸກຄົນທີ່ດີຂອງສັງຄົມໄດ້, ຕ້ອງໃຫ້ສັງຄົມມີບົດບາດຮ່ວມໃນການອົບຮົມສັ່ງສອນເດັກນ້ອຍ. ດັ່ງນັ້ນ, ຫຼັກສູດການຮຽນການສອນບາງໂຮງຮຽນຈຶ່ງໄດ້ດຶງເອົາຕົວແທນຂອງຊຸມຊົນເຂົ້າມາມີສ່ວນຮ່ວມໃນການຖ່າຍທອດຄວາມຮູ້ ແລະ ປະສົບການໃຫ້ກັບເດັກນ້ອຍດ້ວຍ, ເຊິ່ງສະແດງອອກເຊັ່ນ ຊາວກະສິກຳໃນຊຸມຊົນ ມາຮ່ວມສອນການປູກຝັງລ້ຽງສັດ ຫຼື ມາຖ່າຍທອດວິຊາການໃຊ້ຊີວິດ, ການດຳລົງຊີວິດໃນດ້ານຕ່າງໆ ເພື່ອໃຫ້ເດັກມີທັງຄວາມສາມາດດ້ານວິຊາການ ແລະ ມີພູມຄຸ້ມກັນໃນການດຳລົງຊີວິດຕໍ່ໄປໃນອະນາຄົດ. ໃນຂະນະດຽວກັນນັ້ນ, ກໍປູກຝັງຄຸນນະທຳ ແລະ ທັດສະນະຄະຕິໃນການດຳລົງຊີວິດ ດ້ວຍວິທີການຕ່າງໆທີ່ສອນໃນໂຮງຮຽນ, ສົມທົບກັບການຫຼໍ່ຫຼອມດ້ວຍວັດທະນະທຳທີ່ດີ, ເຊິ່ງທຸກອົງກອນການຈັດຕັ້ງຮ່ວມກັນເຮັດໃຫ້ຄົນຍີ່ປຸ່ນໄດ້ຮັບການຍອມຮັບວ່າເປັນຄົນທີ່ເກັ່ງທີ່ສຸດ ແລະ ມີວິໄນທີ່ສຸດໃນໂລກ. ບົດບາດຂອງລັດຖະບານທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ລັດຖະບານຍີ່ປຸ່ນໃຫ້ຄວາມສຳຄັນຫຼາຍຕໍ່ກັບການພັດທະນາບຸກຄະລາກອນຂອງຕົນເອງພາຍໃນປະເທດ. ຍີ່ປຸ່ນຈະສ້າງຄວາມເຕີບໂຕທາງດ້ານເສດຖະກິດໂດຍແບ່ງການດຳເນີນງານອອກເປັນດັ່ງນີ້: ການສົ່ງເສີມວິສາຫະກິດຂະໜາດກາງ ແລະ ຂະໜາດນ້ອຍ, ການແກ້ບັນຫາປະກັນສຸຂະພາບຂອງແຮງງານ ແລະ ເພີ່ມປະສິດທິພາບໃນການຜະລິດ, ການພັດທະນາ ແລະ ສ້າງຄວາມຈະເລີນໃນທ້ອງຖິ່ນ, ການສົ່ງເສີມດ້ານວັດທະນະທຳ ໂດຍສະເພາະການພັດທະນາການປະດິດຄິດແຕ່ງ ຫຼື ການພັດທະນາດ້ານເຕັກໂນໂລຊີ, ລວມທັງຕໍ່ຕ້ານ ແລະ ສະກັດກັ້ນການກໍ່ອາຊະຍາກຳທາງອິນເຕີເນັດ, ຈັດແບ່ງສະຖານທີ່ລ້ຽງເດັກ ແລະ ບ້ານພັກຄົນຊະລາ, ລວມທັງບຸກຄະລາກອນທີ່ເຮັດວຽກໃນດ້ານດັ່ງກ່າວ. ທີ່ສຳຄັນ, ການສົ່ງເສີມການຮຽນຮູ້ສະເພາະທາງ ແລະ ການເພີ່ມຈຳນວນທຶນໃນການສຶກສາໃຫ້ທຸກໆຄົນໃນສັງຄົມໃຫ້ມີໂອກາດໄດ້ເທົ່າທຽມກັນ. ຈະເຫັນວ່າລັດຖະບານຍີ່ປຸ່ນມີບົດບາດໃນການພັດທະນາ ແລະ ກຳນົດທິດທາງຂອງປະເທດ, ເຮັດໃຫ້ບຸກຄະລາກອນໃນຍີ່ປຸ່ນມີຄວາມຫ້າວຫັນ ແລະ ກຽມພ້ອມທີ່ຈະມາຮັບໃຊ້ ແລະ ພັດທະນາປະເທດຂອງຕົນເອງ. ບົດບາດຂອງສື່ມວນຊົນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ ເລີ່ມຕົ້ນດ້ວຍການມີສ່ວນຮ່ວມຂອງສື່ມວນຊົນໃນການສ້າງແຜນພັດທະນາທ້ອງຖິ່ນ. ສາມາດສະຫຼຸບໄດ້ວ່າ ຍີ່ປຸ່ນໄດ້ກະກຽມ ແລະ ປັບປຸງຖານຂໍ້ມູນທ້ອງຖິ່ນໃນແຕ່ລະປີ, ເຮັດໃຫ້ຈຳນວນຄົນໃນພື້ນທີ່ຖືກຕ້ອງ ແລະ ທັນສະໄໝຕະຫຼອດເວລາ. ຍີ່ປຸ່ນໄດ້ນຳເອົາຖານຂໍ້ມູນມາວິເຄາະ ແລະ ນຳໃຊ້ເຂົ້າໃນການແກ້ໄຂບັນຫາທີ່ແຕກຕ່າງກັນໄປ. ຄວາມຕ້ອງການ ແລະ ຄວາມຄິດເຫັນຂອງປະຊາຊົນໄດ້ຖືກເຜີຍແຜ່ຜ່ານສື່ອອນລາຍ. ຮູບແບບໂຮງຮຽນ ແລະ ຫ້ອງຮຽນເນັ້ນໜັກຄວາມເປັນລະບຽບຮຽບຮ້ອຍ ແລະ ເນັ້ນໜັກໃສ່ການປະຕິບັດຕົວຈິງ. ການແກ້ໄຂບັນຫາ ແລະ ການຄຸ້ມຄອງສິ່ງແວດລ້ອມ, ຍີ່ປຸ່ນຊຸກຍູ້ມາດຕະການ 4R ໃນການຄຸ້ມຄອງສິ່ງເສດເຫຼືອໃນຊຸມຊົນ ເຊັ່ນ ບົດບາດການມີສ່ວນຮ່ວມຂອງຊຸມຊົນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ຄວາມຕ້ອງການ ແລະ ຄວາມຄິດເຫັນຂອງປະຊາຊົນໄດ້ຖືກເຜີຍແຜ່ຜ່ານສື່ອອນລາຍ ແລະ ລາຍງານຄວາມຄືບໜ້າເປັນປະຈຳ ເພື່ອໃຫ້ປະຊາຊົນໄດ້ຮັບຮູ້ກ່ຽວກັບບາດກ້າວໃນທຸກໆບາດກ້າວ. ຍີ່ປຸ່ນໃຫ້ຄວາມສຳຄັນຕໍ່ການສ້າງຄວາມຮູ້ສຶກສາມັກຄີລະຫວ່າງລັດ ແລະ ປະຊາຊົນ. ແຜນການພັດທະນາທ້ອງຖິ່ນແມ່ນການຮ່ວມມືລະຫວ່າງອົງການຕ່າງໆຂອງລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງຈາກທຸກພາກສ່ວນ ແລະ ພະຍາຍາມຊຸກຍູ້ໃຫ້ຜູ້ທີ່ບໍ່ເຄີຍລົງຄະແນນສຽງ ແລະ ສະແດງຄວາມຄິດເຫັນເຂົ້າຮ່ວມໃນແຜນພັດທະນາທ້ອງຖິ່ນ. ການບໍລິການສຶກສາທ້ອງຖິ່ນຊັ້ນປະຖົມ, ຍີ່ປຸ່ນຈະສຸມໃສ່ການສອນທັກສະຊີວິດໃນສັງຄົມ ເຊັ່ນ ການສື່ສານ, ການສັງເກດເບິ່ງສິ່ງອ້ອມຂ້າງ, ການກະກຽມໄພພິບັດ. ບັນດາໂຮງຮຽນໃນປະເທດຍີ່ປຸ່ນໃຫ້ຄວາມກະຈ່າງແຈ້ງວ່າ ເດັກນ້ອຍຈຳເປັນຕ້ອງມີທັກສະພື້ນຖານທີ່ຈຳເປັນຢູ່ເຮືອນກ່ອນເຂົ້າໂຮງຮຽນ ເຊັ່ນ ການນຸ່ງ, ການໃສ່ເກີບ, ການເກັບຜ້າປູບ່ອນ ແລະ ອື່ນໆ. ປະຫວັດສາດ, ປະສົບການ ແລະ ບົດຮຽນທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ຍີ່ປຸ່ນມີປະຫວັດສາດອັນຍາວນານ ຕັ້ງແຕ່ຍຸກຫີນຫາຍຸກປັດຈຸບັນ. ປະເທດຍີ່ປຸ່ນໄດ້ແບ່ງຍຸກອອກເປັນຫຼາຍໆຍຸກ ໄດ້ແກ່ ຍຸກຫີນຍີ່ປຸ່ນ, ຍຸກຍີ່ປຸ່ນບູຮານ, ຍຸກຍີ່ປຸ່ນດັ້ງເດີມ, ຍຸກສັກດິນາຍີ່ປຸ່ນ, ຍຸກໃກ້, ຍຸກປັດຈຸບັນ. ໂດຍເລີ່ມຈາກຍຸກຫີນ ເຊິ່ງປົກຄອງໂດຍກຸ່ມຊົນເຜົ່າ. ຕໍ່ມາ ຍຸກຍີ່ປຸ່ນບູຮານ ເຊິ່ງຈະແຍກອອກເປັນສາມຍຸກຍ່ອຍດ້ວຍກັນ, ບໍ່ວ່າຈະເປັນຍຸກໂຈມົງ ປົກຄອງໂດຍກຸ່ມຊົນທ້ອງຖິ່ນ, ຍຸກຢາໂຢອິ ປົກຄອງໂດຍກຸ່ມຊົນທ້ອງຖິ່ນເຊັ່ນກັນ, ຍຸກຍີ່ປຸ່ນບູຮານຍຸກກາງ ປົກຄອງໂດຍຢາມາໂຕະ, ຍຸກຍີ່ປຸ່ນດັ້ງເດີມ, ຍຸກນາລະ ລາຊະສຳນັກນາລະ, ຍຸກຍີ່ປຸ່ນດັ້ງເດີມ, ຍຸກເຮອັງ ເຮອັງຈິໄດ ລາຊະສຳນັກເຮອັງ, ຍຸກສັກດິນາຍີ່ປຸ່ນໜຶ່ງ, ຍຸກຄາມາກຸຣະ, ຍຸກສັກດິນາຍີ່ປຸ່ນສອງ ປົກຄອງໂດຍຈັກກະພັດຍີ່ປຸ່ນ ແລະ ເຊັກໂຊ ແລະ ຄອມປາກຸ, ຍຸກສັກດິນາຍີ່ປຸ່ນສາມ, ຍຸກມຸໂຣມາຈິ ໂຊກຸນ ອາຊິຄາງະ ໂນບູນາງະ ໂດດະ ໂທໂດໂຕມິ ຮິເດໂຢຊິທັດ, ຍຸກສັກດິນາສີ່ ເປັນຍຸກສັກດິນາຊ່ວງສຸດທ້າຍ ໂດຍຍຸກອາຊູຊິ ໂມໂນຢາມະ, ຍຸກໄກ ຍຸກເອໂດະ ໂດຍໂຊກຸນ ໂທກຸງາວະ ອິເອຢາສຶ ແລະ ຍຸກສຸດທ້າຍ ຍຸກປັດຈຸບັນ ຍຸກເມຈິ ເຊິ່ງປົກຄອງໂດຍລາຊາທິປະໄຕພາຍໃຕ້ລັດຖະທຳມະນູນ ຫຼື ຈັກກະພັດດີເມຈິ. ຕໍ່ຈາກຈັກກະພັດດີເມຈິ ຍຸກໄທໂຊ ແລະ ຍຸກໂຊວະ ເຊິ່ງເປັນຍຸກສຸດທ້າຍຂອງປະຫວັດສາດຊາດຍີ່ປຸ່ນ ແລະ ທີ່ອັນພົ້ນເດັ່ນຄື ຍີ່ປຸ່ນໄດ້ຜ່ານສົງຄາມໂລກຄັ້ງທີໜຶ່ງ ແລະ ຄັ້ງທີສອງ ເຊິ່ງເຮັດໃຫ້ຊາວໂລກໄດ້ຮັບຮູ້ວ່າ ຍີ່ປຸ່ນມີຄວາມຈະເລີນເຕີບໂຕທາງດ້ານເສດຖະກິດ, ອຸດສາຫະກຳໃນສະໄໝນັ້ນ. ເວົ້າໂດຍລວມ, ຍີ່ປຸ່ນໄດ້ຜ່ານປະຫວັດສາດອັນໜັກໜ່ວງມາຫຼາຍ. ຈາກປະຫວັດສາດ ແລະ ສົງຄາມອັນເຈັບປວດຂອງຍີ່ປຸ່ນທີ່ຜ່ານແຕ່ລະຍຸກແຕ່ລະສະໄໝມາດັ່ງກ່າວ, ມັນເປັນສິ່ງຕອກຢ້ຳເຮັດໃຫ້ຍີ່ປຸ່ນທີ່ພ້ອມຈະພັດທະນາສັງຄົມຂອງຕົນເອງໃຫ້ກ້າວໄປສູ່ອະນາຄົດອັນສົດໃສ. ສະພາບທາງພູມສາດທີ່ມີຜົນຕໍ່ກັບການປູກຝັງຈິດສຳນຶກດ້ານຈັນຍາບັນ. ບັນດາຂະແໜງອຸດສາຫະກຳທີ່ມີຄວາມຮັບຜິດຊອບທາງດ້ານສັງຄົມ, ລວມທັງຜົນກະທົບຈາກວິກິດການເສດຖະກິດໂລກ, ການຂັດແຍ່ງທາງການເມືອງ ຫຼື ແມ້ກະທັ່ງບັນຫາສິ່ງແວດລ້ອມໃນເຂດນິຄົມອຸດສາຫະກຳ, ເຊິ່ງຊາວບ້ານກຸ່ມໜຶ່ງໄດ້ຮ້ອງຟ້ອງສານ ບໍລິຫານໃຫ້ໂຈະການລົງທຶນ, ເຊິ່ງຕ້ອງຍອມຮັບວ່າມັນຮ້າຍແຮງຫຼາຍ, ເພາະວ່າລະບຽບການຂອງປະເທດບໍ່ຈະແຈ້ງ. ເຖິງແມ່ນວ່າຈະມີຂັ້ນມີຕອນ, ສ່ວນຫຼາຍແມ່ນຖືກຕ້ອງຕາມກົດໝາຍໃນທຸກຂັ້ນຕອນ, ລວມທັງເງິນກູ້ ແລະ ການລົງທຶນໄດ້ຖືກເພີ່ມເຕີມ. ສະນັ້ນ, ປະຊາຊົນຈຳນວນຫຼາຍຈຶ່ງເລີ່ມສຸມໃສ່ສະພາບແວດລ້ອມ, ຄວາມປອດໄພຂອງຊີວິດຂອງຊາວບ້ານ ເພື່ອເປັນການຢູ່ລອດຂອງບໍລິສັດທີ່ຈຳເປັນຕ້ອງອາໄສຢູ່ກັບຊຸມຊົນໃນແບບຍືນຍົງ, ເພາະວ່າຖ້າຊຸມຊົນບໍ່ສາມາດຢູ່ໄດ້, ບໍລິສັດກໍຈະເລີ່ມລົ້ມລະລາຍ.